ຄືວ່າເກົ່າໝົດຊັ້ນນະເນາະ. ໄປ ເຮົາໄປຖາມແມ່ເຖົ້າແພດໄປ. ເປັນໝໍ້ເປັນເຄື່ອງ ອັນລາວເຫາະໄວ້ນັ້ນບໍ່ເຫັນ. ປົກກະຕິລາວ ອັນລາວເຫາະເອົາອັນໝໍ້ເອົາຫຍັງໄວ້ນະ. ເອົາອັນນັ້ນມາປະໄວ້ນີ້ ກໍເຫັນຢູ່. ເອີ ຕາຍບາດນີ້ແທ້ເນາະ. ເບິ່ງ ຢ່າ ເນາະ ໄປຖາມແມ່ເຖົ້າແພດດູ ວ່າອັນ ອູ້ຄວາມລະດູ ອູ້ຄວາມອັນອີມີໄປໃສຊິ. ໄປປ່າພຸ້ນຕິ. ນີ້ ໄປຄົນດຽວ ໄປຄົນດຽວ. ເອົາຊະເດີ ຫ້າຄົນ. ເອົ້າ ເຂົາອັນນັ້ນຕິ ເຂົາຢູ່ປ່າມານີ້. ອັນນີ້ເຂົາມາຝາກໄວ້ໃຫ້ລູກເນາະ. ເອີ ແຕ່ມັນພໍ່ຄົນໄທເນາະ. ພໍ່ຄົນໄທ. ໂອ້ ພໍ່ຄົນໄທ ນີ້ລະກໍມາມ້ຽນໄວ້ໃຫ້. ສະແດງວ່າແມ່ເຖົ້າມີນີ້ຕ້ອງອັນນັ້ນ ວ່າໄປກິນຊີ້ນໝູຢູ່ພຸ້ນ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ ພາບບັນຍາກາດນີ້ກໍເປັນຄລິບທີ່ພວກເຮົາຈະໄດ້ກັບບ້ານກັນ. ໂອ້ ຄົນນ້ອຍເຮົານີ້ຍັງອັນນັ້ນເນາະ. ເອີ ຈົມຄໍລູກດີໆ ຢ່າສຸພາບນັ້ນ ຢ້ານຄໍຫັກ. ເອີ ໂອເຄ ພະຍາຍາມແດ່ ແຂນນີ້ນະ ໝູນນີ້ ໝູນນີ້ ເອີ ຫ້ອງນີ້ ແລ້ວພະຍາຍາມບິດ ອັນ ໃຫ້ມັນຫງາຍຊິນີ້ ຄໍມັນບິດໄປເບິ່ງໜຶ່ງແລ້ວຫັ້ນນະ. ເອີຍ ພີ່ນ້ອງເອີຍ ຢ້ານຊິເປັນພິການຄໍກັບປານນັ້ນ. ບອກໃຫ້ດັດກໍບໍ່ດັດ. ອັນນີ້ກໍຖືວ່າເປັນເບຍເນາະ ເປັນເບຍໄມ້ໄຜ່ ທີ່ວ່າເຮົາຈະຕໍ່ເຕີມຈາກທີ່ເຮົາໃນຊຸດທີ່ແລ້ວເນາະ ມັນຈະມີຢູ່ສອງສາມຊຸດແລ້ວພີ່ນ້ອງ. ອັນນີ້ເປັນຊຸດທີສາມ ຊຸດທີໜຶ່ງກໍຄືຍ່າແມ່ເຈວອນເນາະ ຖືວ່າຄອບຄົວຍ່າແມ່ເຈວອນ ເພິ່ນກໍຊື້ມາປູກກໍໄດ້ຢູ່ໄດ້ກິນລະ. ແລ້ວກໍຕໍ່ມາພີ່ນ້ອງ ກໍຍ່າແມ່ຈັນທະລີ ຄຳວົງສາເນາະ ເພິ່ນກໍຊື້ປູກຢູ່ທາງເທິງ ແລ້ວກໍເຮົາມາປູກທາງລຸ່ມ. ບໍ່ພໍ ບາດນີ້ບ່າວບຸນນຳກໍຊື້ຕື່ມພີ່ນ້ອງ ຈຳນວນ 20 ເບຍ ໄປປູກທີ່ວ່າໃຫ້ມັນເປັນປ່າໜໍ່ໃຫ້ເຂົາເຈົ້າເລີຍເນາະ. ເດັກນ້ອຍນີ້ເຮັດຈັ່ງໃດ ຊິນັ່ງຫຼັງເຮັດເນີ? ແລ້ວອັນ ບໍ່ເອົາສາດມາປູເດ້ ສາດກໍເລີຍມີພື້ນໜຶ່ງ ສາດ ອັນນີ້ນີ້ນະ ບໍ່ຖ້າມັດ ມັດມັນເກະກະຊື່ໆ. ເອົາມາເລີຍ ເອົາມາຕັ້ງເຊືອກແກະໝົດ. ບໍ່ ມັນຈະໄປລົ້ມນີ້. ບອກໃຫ້ໂຍມມາອີງພີ້ນະ ມັນບັກໜັກນະ ຢູ່ພື້ນນະ ພຸ້ນນະ. ໂອ້ ເບຍໃຫຍ່ເດ້ຊຸດນີ້ນະ. ເອີ ຊຸດໃຫຍ່. ເອົາມາພີ້ ເອົາມາຕັ້ງພີ້. ອັນນັ້ນມັນເກະກະຊື່ ມັນຊິມີບ່ອນນັ່ງແບບນັ້ນນະ. ບໍ່ ເອົາອັນນັ້ນ ເອົາອັນນັ້ນນະ ເອົາສາດ ເອົາອັນ ເອີ ຫຼືວ່າລູກຊິນັ່ງສາດ ອັນນີ້ແມ່ນຫຍັງນີ້? ເອີ ຢາເດ້ນີ້. ເອົາອັນ ເອົາແອບເຂົ້າ ເປັນອັນນັ້ນເນາະ ຢາທີ່ພວກເຮົາເຫຼືອແຕ່ກີ້ ເອົາໄວ້ໄປຕົ້ມກິນພີ່ນ້ອງເອີຍ. ໄອ້ໜູນີ້ນັ່ງໃສ? ໄອ້ໜູກໍຊິນັ່ງນອກ. ບໍ່ ເຮົາເອົາສາດມາປູໃຫ້ເຂົາ. ເອົາບໍ່ສາດ? ເອົາບໍ່? ນີ້ສາດຢູ່ໃນເນາະ. ເອີ ໃຫ້ມັນປິ່ນອອກມາແນວນີ້ນີ້ແຫຼະ ລູກມັນຈຶ່ງໂອເຄຢູ່. ພວກເຮົາກໍຈະເລີ່ມຂົນເຄື່ອງອອກເທື່ອລະໜ້ອຍ ເທື່ອລະໜ້ອຍ ເພາະວ່າວັນທີ 23 ເດືອນ 7 ນີ້ກໍຊິໄດ້ ຖືວ່າໝົດໃນການສັນຍາເຊົ່ານີ້ເນາະ ພີ່ນ້ອງເນາະ. ແຕ່ເຮົາກໍຊິໄດ້ກັບໄປຢູ່ບ້ານຢູ່ເມືອງ ເພາະວ່າອາທິດໜ້ານີ້ກໍໄດ້ຍິນຂ່າວດີໜ້ອຍໜຶ່ງຈາກອັນທ່ານໝໍເພິ່ນວ່າ ຊິໄດ້ສຳເລັດວ່າຊັ້ນເນາະ. ອາດຈະໄດ້ກັບຄືນໄປໃສ່ເກີບຫຍັງຕ່າງ ຖືວ່າຮອດຂັ້ນຕອນສຳເລັດແລ້ວ ກໍຊິແມ່ນໄດ້ໂອເຄ ຖືວ່າວຽກງານຂອງພວກເຮົາເນາະ. ນີ້ໃສ່ຊາກເດີ ນີ້ເດີ ບໍ່ເຫ່ຍຕິເນາະ. ໄອ້ໜູຊິນັ່ງນອກແທ້. ສາລີຂຶ້ນໄປນັ່ງໜ້າເລີຍ. ພໍເຂົາເຈົ້າອັນນັ້ນ ພີ່ນ້ອງເອີຍເນາະ ຈັດບ່ອນກັນນັ່ງ. ອ້າຍບຸນມີກໍບໍ່ໄດ້ມາ. ເອີ ແນວນີ້ ໂອ້ ລະບາດນີ້ນະ. ເອົາ ອັນນີ້ນະ ເຮັດວ່ານັ້ນນອນຫຼັບ ແລ້ວວ່ານອນຫຼັບ. ນັ່ງໃນມັນເປັນຫຍັງເກາະ ນັ່ງໃນນະ? ນັ່ງຢູ່ໃນເປັນຫຍັງ? ມັນເວັດ ມັນເໝັນ. ແມ່ນໄອ້ເຟືອງກັບຊາວລີ. ຄືວ່າແຫຼະພີ່ນ້ອງ ລ້ຽງລູກລ້ຽງເຕົ້າເນາະ ມັນມີຍ່ຽວມີຫຍັງແດ່. ໄອ້ນຸ່ນ ຊິນັ່ງຂ້າງຫຼັງແທ້. ໄປ ບາດນີ້ຊິໄປແວ່ກິນເຂົ້າກິນນ້ຳກ່ອນເນາະ. ໄປຂຶ້ນລົດເລີຍເນາະ. ໂອ້ ພີ່ນ້ອງເອີຍເນາະ ຂໍໃຫ້ຟ້າບົດມານີ້. ຈັ່ງຊັ້ນແຫຼະພີ່ນ້ອງເນາະ ພັດທະນາໄປເລື້ອຍໆ. ເຂົາເຈົ້າມາຢູ່ນຳເຮົາແລ້ວເດ້. ອັນນີ້ເຂົ້າເຮົາກໍໜຶ້ງເປັນທີ່ຮຽບຮ້ອຍ. ເບິ່ງເຂົ້າ ຕັ້ງໄວ້ເດີ. ໜຶ້ງເປັນທີ່ຮຽບຮ້ອຍ. ໄປພຸ້ນກັບໄປແວ່ກິນ ມີແຕ່ຊື້ຂອງຢູ່ຂອງກິນເອົາ. ພີ່ນ້ອງ ກຽມເດີນທາງກັບບ້ານກັນເນາະ. ໃນທີ່ສຸດເຮົາກໍມາຮອດບ້ານແລ້ວ. ປາດໂທ້ 3 ໂມງຍັງ 3 ໂມງຍັງ 8 ນາທີ. ມາລຸ້ນວ່າຊິມີໃຜມາເດ້ເນາະ. ນາງຕິກມາແລ້ວບໍ່? ບຸນຫຼອດມາແລ້ວບໍ່? ໂອ້ ໝາກຕອງປີນີ້ເປັນໜ່ວຍນ້ອຍເນາະ ມັນເປັນລາຍນະ ບໍ່ ຫຼາຍ. ຮອດແລ້ວ ໂອເຄ. ພີ່ນ້ອງເອີຍ ຮອດແລ້ວ. ຮອດແລ້ວ ຮອດແລ້ວ ຮອດແລ້ວ. ແລ້ວອີ່ພໍ່ເສຍໄຂ່ນີ້ກໍ ນີ້ ອັນນີ້ ເບິ່ງ ລູກແບກອັນນີ້ໄປພຸ້ນ ເອົາຢາ. ເອົາ ໄອ້ເຟືອງໄປໃສ? ຊາວລີ ມາ ເອົາຍົກລົງ ແລ້ວອັນນັ້ນເດີ ຂ້ອຍຊິໄປບລັອກ ແລ້ວຈຶ່ງປູກເດີ ເພາະເຮົາຈະມີແຜນອັນຈົກຂອງໄສ້ໄກ່ຕໍ່ຈາກອັນຂອງໄສ້ໄກ່ແມ່ເຈວອນ. ເຮົາຊິຈັດການໃຫ້ມັນເປັນປ່າໄມ້ໄຜ່ ແລ້ວກໍເປັນໜອງປາຕໍ່ ຄ່ອຍພັດທະນາໄປ. ຕອນນີ້ກະຄືແນວນີ້ແຫຼະ ປົບເຕີແລ່ນເນື້ອຈັກຊີ້ແຫຼະ. ເອົ້າ ອັນນີ້ແມ່ນຫຍັງອັນນີ້? ບໍ່ ອັນນີ້ນະ ຫົວອາຫານ. ເອົາຫົວອາຫານ ຫົວອາຫານຜູ້ໃດ? ຫົວອາຫານຈ້ະ. ໂອ້ ຂອງຂ້ອຍນີ້ສ້າງ ເອົາກັບໄປໃຫ້ເຂົາ. ມາໃສ່ຂອງກິນເດ້. ເອົາຂອງກິນໃຫ້ພຸ້ນ. ຢູ່ໃສ? ຢູ່ໃນລົດນະ. ອ້າວ ພີ່ນ້ອງເອີຍ ແນວນັ້ນແຫຼະ. ອັນນີ້ມັນເຄື່ອງຜູ້ໃດ? ອ້າວ ໄອ້ເຟືອງ ມາເອົາເຄື່ອງຕື່ມເດີ. ເຄື່ອງນາງລີນີ້ ໝາກອາໂວກາໂດ. ຮະ ແມ່ທອງມີໄປປ່າ? ປະໂທ້ ໄປນຳຜູ້ໃດ? ເສັດບາດນີ້ ໄປລຳຫູປ່າ. ໂອ້ ເສັດບາດນີ້ ແມ່ທອງມີໄປປ່າ. ແທ້ເນີ. ບໍ່ ແມ່ທອງມີໄປປ່າ. ລາວໄປອາບນ້ຳຕິ? ນະ ຄືວ່າເກົ່າໝົດຊັ້ນນະເນາະ. ໄປ ເຮົາໄປຖາມແມ່ເຖົ້າແພນໄປ. ເປັນໝໍ້ເປັນເຄື່ອງອັນ ລາວເຫາະໄວ້ນັ້ນບໍ່ເຫັນ. ປົກກະຕິລາວອັນ ລາວເຫາະເອົາອັນໝໍ້ເອົາຫຍັງໄວ້ນະ. ເອົາອັນນັ້ນມາປະໄວ້ນີ້ ກໍເຫັນຢູ່. ເອີ ຕາຍບາດນີ້ແທ້ເນາະ. ເບິ່ງ ຢ່າ ນ້ອງໆ ໄປຖາມແມ່ເຖົ້າແພດດູ ວ່າອັນ ອູ້ຄວາມນະດູ ອູ້ຄວາມອັນ ອີມີໄປໃສຊິ ໄປປ່າພຸ້ນຕິ. ໄປຖາມກ່ອນ. ເບິ່ງຂອງກິນນີ້ ແບ່ງໃຫ້ແມ່ເຖົ້າແພດເດີ ມັນຊິ ໄປພໍດີ. ເອີ ນ້ອງນົກ ໄປເອົາໝາກມ່ວງ ໄປເອົາໝາກມ່ວງມາໃຫ້ແມ່ເຖົ້າແພດເດີ. ເບິ່ງຊັ້ນຊິໄດ້ໄປ ໂອ້ ມື້ໜຶ່ງໄປໄກແລ້ວນັ້ນແຫຼະ. ເອີ ເບິ່ງເຮືອອີມີກໍເອົາໄປຄົມ ນີ້ ໄປຄົນດຽວ ໄປຄົນດຽວ. ເອົາຊະເດ້ ຫ້າຄົນ. ເອົ້າ ເຂົາອັນນັ້ນຕິ ເຂົາຢູ່ປ່າມານີ້. ເຂົາໄປຢູ່ກົກໝາກມ່ວງນີ້. ເອີ ນີ້ ບໍ່ ອັນ ຢ່າ ນ້ອງ ຖາມດູ ອັນເຂົາຢູ່ປ່າມາເນີ ຊິຖາມດູ. ເຂົາລຸກພຸ້ນມາ. ໄປປ່າແລ້ວ ໄປປ່າແລ້ວວັບ. ເຂົາຢູ່ກົກໝາກມ່ວງ. ຄັນອີມີໄປຜູ້ດຽວ ຕ້ອງຢູ່ເຂດນັ້ນເນາະ. ແລ້ວບໍ່ປ່າແລ້ວພຸ້ນ ໂອ້ ມັນບໍ່ມີແຮງ. ໂອ້ ຮອດເຂດກາຍໃຫ້ປະຫວັດ. ເມືອງສັນມື້ອື່ນຊິຮອບແລ້ວເດ້ນີ້ນະ ໄປນຳກ່ອນ. ນີ້ລະເຮົາບໍ່ໄດ້ຢູ່ແລ້ວມັນກໍບໍ່ອັນນັ້ນນະ ເອີ ເນາະ. ໄປເນາະ ໄປກວດເບິ່ງເຄື່ອງນ້ອງດູ. ເຄື່ອງເບິ່ງໝໍ້ນ້ອຍແລະໝໍ້ໃຫຍ່ບໍ່ເຫັນ. ໂອ້ ນີ້ ນີ້ຜ້ານ້ອຍຄືໄວ້ ຜ້ານ້ອຍ. ສະແດງຕໍ່ໄປນີ້ເນາະ ຕໍ່ໄປນີ້ແຫຼະເນາະ. ໄປມັນເຂົາຢູ່ຕົ້ນໝາກມ່ວງ ເຂົາບໍ່ໄປໄກ. ມັນເມື່ອຍ ມັນຜູ້ເຖົ້າແລ້ວເນາະ. ບໍ່ເອົາໝາກມ່ວງໃຫ້ແມ່ເຖົ້າແພດລະ. ເອົາ ສາລີ ເອົາຢ່າ ໃຫ້ເບິ່ງບໍ່ ໃຫ້ແບ່ງຂອງກິນນີ້ ໃຫ້ພວກເຈົ້າກິນນຳກັນເອົາ. ເອີ້ນລາວມາກິນນຳກັນເດີ. ເອົາຈັບໄວ້ ມາ ເອົາ ເອົາເນາະ ຈັບ ແລ້ວປີ້ງປານີ້ລະແມ່ນ ປີ້ງປານີ້ເອົາໄວ້ເຂົ້າເລີຍ. ຮະ ຮະ ໂອ້ ເຂົາມາແທ້. ໂອ້ ມີຊີ້ນເນີ. ໂອ້ ມີຄົນມາແທ້ ຄົນ ເພາະມາແລ້ວມັນ ອີມີຕ້ອງໄປນຳເຂົາພຸ້ນເນາະ. ນີ້ ອັນນີ້ເຂົາມາຝາກໄວ້ໃຫ້ລູກເນາະ. ເອີ ແຕ່ມັນພໍ່ຄົນໄທເນາະ. ພໍ່ຄົນໄທ. ໂອ້ ພໍ່ຄົນໄທ ນີ້ລະກໍມາມ້ຽນໄວ້ໃຫ້ ສະແດງວ່າແມ່ເຖົ້າມີນີ້ຕ້ອງອັນນັ້ນ ວ່າໄປກິນຊີ້ນໝູຢູ່ພຸ້ນ. ນີ້ ເລີ່ມເປັນປ່າແລ້ວເດ້. ເຮົາຈະເຮັດແນວນີ້ເດີອ້າຍເດີ. ປີຕໍ່ໄປເນາະ ເຮົາຊິປູກໃຫ້ມັນເປັນປ່າໃຫຍ່ນີ້ ຖ້ວມໝົດເລີຍເຂດນີ້ ແລ້ວເຮົາຊິຈົ່ງເອົາເປັນຄອງໃສ່ໄກ່ໄປພຸ້ນ ຈຳພຸ້ນເລີຍ. ອັນນີ້ ເອີ ອັນນີ້ໄວ້ໃຫ້ເຂົາ ອັນເຮົາກິນໂຕນີ້ ຄົນລະປີ້ງເຮົານະ. ອັນນີ້ເຮົາແມ່ເຖົ້າແພດ ຂ້ອຍຈັບໄປຕອນແມ່ເຖົ້າແພດ. ເອີ້ນແມ່ເຖົ້າແພດຂຶ້ນມາກິນນຳ. ກິນຈຸ່ມກັນອຸ່ນໆ. ໂອ້ ສະແດງວ່າເຂົາຈົນນັ້ນມາແທ້ເນາະ. ເອີ ກໍມາເບິ່ງເອງ. ໂອ້ ກູຢູ່ເກີດນັ້ນແຫຼະ ບໍ່ໄປໄກຫຼອກ ອີນີ້ ມັນບໍ່ມີແຮງ. ໄປນຳຄົນເຂົາບໍ່ໄຫວແຫຼະ ໄຫວເຂົາກໍໄປປະຊະແຫຼະ ມັນເຫ່ຍໃສ່ ມັນຊິໄດ້ໄປນຳເອົາ. ກູບໍ່ມ່ວງ. ເອີ ໄປນຳເອົາ. ໂອ້ ເນາະ ໂອ້ ໄອ້ຄຸນຊ່າງເຮັດນັ້ນເດ້ຫັ້ນ ອີນູນ ເອີ ອີນູນນີ້ ຕຽງນອນ. ໄປກິນເຂົ້າກັນມາ ເອີ້ນກັນກິນເຂົ້າ. ແມ່ເຖົ້າມີເອົາໄປຕິເນາະ. ອັນເອົາໄປບໍ່ຕ້ອງເຮັດໂພດ. ເອີ ເຮັດໂພດ ມາຂຽວ ຂຽວ ແມ່ນມື້ໃດເນາະເຂົາໄປເນາະ ເຮົາໄປກະເບິ່ງ ໜ້າຈະເປັນມື້ວານນີ້ເບິ່ງນີ້ນະ ເພາະເຮົາໄປມື້ກ່ອນເນາະ. ແມ່ນ. ເອີ ຢ້ານແມ່ນໄປມື້ວານບໍ່ໄດ້ໄປ. ຮະ? ອັນນີ້ບໍ່ໄປນຳເຂົາຕິ ອັນນີ້ນະ? ເອີຍ ແມ່ເຖົ້າມີເອີຍ ຄືວ່ານີ້ມີໝູ່ເດ້ພີ່ນ້ອງເອີຍ. ໄປຍັງ ເອົາໄປ ພໍ່ບຸນໄທມາບໍ່? ພໍ່ບຸນໄທມານີ້. ອັນນີ້ ອັນນີ້ ຕັກແປ້ງ. ເອີ ເບິ່ງບັດນີ້ ບັດນີ້ລູກຊິໄປເອົາເຂົ້າມາເດີ. ເພາະວ່າເບິ່ງເນາະ ຄົມກໍບໍ່ມີນະ. ເອີ ເອົາອັນເອົາໄປໃຫ້ນັ້ນ ບໍ່ເຮັດປອດ ອັນເຮັດປອດນີ້ບໍ່ລາວຊື້ ເນາະ ບໍ່ລາວຊື້ເດ້ເນາະ. ເອີ ອັນເງິນຊື້ໆໝົດບໍ່ໄດ້ກິນ. ມາຊິໄດ້ໄປນຳຕອນບໍ່ໄດ້ໄປໄກນີ້ ສອງມື້ນີ້ຮອດຊະ. ເນາະ ຕ້ອງຢູ່ຫັ້ນແຫຼະເນາະ. ມື້ອື່ນນ້ອງໄປນຳອ້າຍບໍ່? ບໍ່ໄປ ລູກໄປ ເຮົາໄປນຳໄຟສາຍເຮົາເນາະ. ໂດຍ. ເອີ ລູກເຈົ້າກໍຊິໄປ. ໂອເຄ ໄປນຳໄຟສາຍເຮົາເນາະ. ໂດຍ. ໄປຮອດນັ້ນເບິ່ງຄຳບໍ່ມີຄົນ ເນາະ. ບໍ່ມີຄົນ ອີມີນັ້ນນະ ອີມີເອົາໄປນະ ບໍ່ຕ້ອງເຮັດປອດ ບໍ່ເຮັດປອດບໍ່ລາວຊື້. ເອີ ໂອເຄເດ້ ອັນນີ້ໄປນຳ ນີ້ໄປນຳ ອ້າຍນຸ່ນໄປນຳແລ້ວກໍແລ້ວ ອ້າຍຊິເອົາເງິນໃຫ້ນະ ເຮົາເປເຂົ້າເປເດີ ໄປມື້ແລງນີ້ເຮົາອອກໄປຊື້ຂອງກິນຂອງກິນເນາະ ແລ້ວເຮົາກໍໄປເບິ່ງ ຊິໂທຫາພໍ່ຫວານ ເຮົາຂີ່ລົດຊິງໄປເອົາເນາະ. ຄ່ຳ ໄປ ເອີເນາະ ຄ່ຳຕິ ມື້ອື່ນພຸ້ນນະລູກ ມື້ນີ້ບໍ່ໄປເທື່ອມື້ນີ້ ມື້ອື່ນ ເອີ ມື້ອື່ນ ເຮີ້ຍ ຄິດຮອດ ຄິດຮອດໄປຊາຍໂດນ ຄິດຮອດໂຄມເພິ່ນ. ເອີ ເອົາກິນເຂົ້າແລ້ວບໍ່? ມາພາກັນກິນເຂົ້າໄປ. ເອີ ເບິ່ງນ້ອງນົກ ນ້ອງນົກ ເຂົ້າເດ້ ເອົາມາແລ້ວ. ເອີ ເອົາ ພາກັນນັ້ນແລ້ວກໍມາເອົາ. ເອີ ຊັ້ນມື້ອື່ນນີ້ຊິນັ້ນເດີ ຊິແບ່ງໃຫ້ອັນອ້າຍເຟືອງກັບອັນອ້າຍນູນປູກອັນນີ້ ຂ້ອຍຊິໄປປັກຫຼັກໃຫ້ ປັກຫຼັກໃຫ້ ແລ້ວແຕ່ເຮົາກໍຊິແມ່ນຫອບໄປພຸ້ນບັດນີ້. ແມ່ນແພດເອີຍ ເອີຍ ແພດເອີຍ ຮູ ຮູ ເອີຍ ເອີຍ ກິນເຂົ້າ ເຂົ້າ ໄປ ໄປ ບໍ່ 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 ໄປ ໄປ ໄປກິນ ໄປກິນເຂົ້າກ່ອນ. ເອີ ໄປມ້ຽນກ່ອນ. ເອົາ ໄປມ້ຽນກ່ອນ ໄປມ້ຽນ. ເອີ ເນາະ ຕົ້ນຊາດເດ້. ລຸ້ນເບິ່ງວ່າຊິແມ່ນໃຜມາ ແຕ່ວ່າຊີນມານີ້ ໄວ້ເຮືອນໄອ້ນູນນີ້ ໜ້າຈະແມ່ນພໍ່ບຸນໄທ. ນີ້ໆໆ ເອີ ເອົາເຂົ້າຈານນັ້ນເດ້ ໄປກິນຊຸມກັນ ນີ້ໆໆ ກັບໆ ເບິ່ງ ເຂົ້າສຸກ. ທີນີ້ເຂົ້າໄປ ເພາະເດີນທາງມັນກະນັ້ນເດ້. ຮະ ບໍ່ ເອົາເຂົ້າໄປໃຫ້ເຂົາເດ້. ຮະ ບໍ່ກິນ. ອ້າວ ບູດແທນນີ້. ເອີ ມັນ ໄປ ກິນເຂົ້າບັດນີ້. ເຮີ້ຍ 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 ເທິງເຫຍ ໂອ້ຍ ຈັກ ໄປຊື້ປາໜຶ່ງແກ້ວ ເອົາ ຈະໄດ້ ໄປກິນນຳກັນ. ໄປ ແນ່ ນັ້ນນີ້ ໂອ້ ເອີ້ນໄໝ ເອີ້ນໄໝ ໄປ ໄປ ໄປ. ອ້າວ ຍັງບໍ່ກິນ. ເອີ ເອົາ ເອົາ ເອົາຊີ້ນມາ ບໍ່ກິນ. ຮະ ຍັງບໍ່ຢາກ ມາ ມາ. ເອີ ຮະ ເອີ. ໂອ້ ບໍ່ຢາກກິນຮ່ວມເຂົ້າຜູ້ອື່ນເປັນເດີ ເຂົ້າເດ້. ປ້າ ຜົມນີ້ນະ ປົງບັກໄວໆ ຍັງບໍ່ໃຫ້ລູກວ່າ ເຮີ ລູກຍັງບໍ່ປົງຈັກເທື່ອ. ມັນຕັດເອງ. ນີ້ ອັນນັ້ນພີ່ນ້ອງ ຊິໄດ້ກຽມເດ້ພີ່ນ້ອງ ກຽມເນື້ອກຽມຕົວ ກຽມຂອງກຽມເຄື່ອງ ກໍຖືວ່າຊິຮອດແລ້ວບໍ່ ຫ້ວຍມຽງປານນີ້. ເພາະອີ່ດູຕົນພີ່ນ້ອງ ຄັນວ່າໄປຮອດພຸ້ນແດ່ ບໍ່ມີຄວາມສາມາດເອົາມາໄດ້. ຄັນຂອບເຂດຫ້ວຍມຽງນີ້ ພາກັນຕ້ອນເຂົ້າມາໄດ້ພີ່ນ້ອງເອີຍ. ແຕ່ວ່າຄັນໄປຮອດສອງສາມມື້ຍ່າງແລ້ວ ໂທ້ໆໆ ບໍ່ມີຄວາມສາມາດເນາະ ເປັນຫ່ວງ ເພາະວ່າຄືວ່າແຫຼະພີ່ນ້ອງ ບໍ່ມີໃຜຢູ່ນຳລາວເດ້. ຕໍ່ໄປກໍຊິໃຫ້ໄອ້ໜູນີ້ແຫຼະຢູ່ ບໍ່ໃຫ້ໄປແຫຼະ ໃຫ້ເຝົ້າບ້ານ. ນັ້ນໆແຫຼະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ລໍລຸ້ນຕອນຕໍ່ໄປເດີພີ່ນ້ອງເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.